ລາກ່ອນ ແຂວງສາລະວັນ ໝາກພ້າວນາໄຊ ປີ້ງໄກ່ນາປົງ ເຫຼົ້າຂາວເມືອງຄົງ ລຳວົງສາລະວັນ. ໄປຍ່າງເລາະຊົມຕະຫຼາດເນາະ ຕະຫຼາດເມືອງສາລະວັນ ເພາະວ່າຈະເດີນທາງກັບສະຫວັນນະເຂດແລ້ວ ກໍເລີຍຫິວເຂົ້າເນາະ ກໍເລີຍມາເລາະເບິ່ງຂອງກິນຢູ່ທີ່ຕະຫຼາດ. ເອົາໝາກເລັ່ນ ໝາກນາວ ເອົາເລີຍ. ກຳລັງຈະເດີນທາງກັບສະຫວັນນະເຂດເນາະ ພໍດີມາເຈີ FC ບ້ານເຕະ ແຂວງສະຫວັນນະເຂດເນາະ ເພິ່ນຂາຍເຄື່ອງສຳອາງຢູ່ທີ່ຕະຫຼາດ ຕະຫຼາດຫຍັງກ່ອນນີ້ນະ? ຕະຫຼາດສາລະວັນຫວາ? ໂອ້ ຮະ? ຕະຫຼາດນີ້ກໍ ເອີ ບຶງໄຊ ອັນດຽວກັນເນາະ. ນີ້ມາເຈີນ້ອງສາວ ເອົາ FC ເນາະ ແຂວງສາລະວັນເນາະ ສາວງາມ ຄືບໍ່ເຊຍສະຫວັນແດ່? ເຊຍແລ້ວ ແຕ່ສະຫວັນບໍ່ໄຫວ ໄດ້ແຕ່ທີສາມ ທີໜຶ່ງບໍ່ໄຫວ. ຜູ້ໃດໄກໄປໄກມາ ຢ່າລືມນະ ມາແວ່ຊື້ເຄື່ອງໃຊ້ເຄື່ອງສອຍເດີ ເຄື່ອງສຳອາງເພິ່ນ ໂອ້ຍ ແມ່ຄ້າກໍງາມເນາະ ເຄື່ອງສຳອາງເພິ່ນກໍ ໂອ້ ຫຼາກຫຼາຍເນາະ ມີຫຼາຍແບບຫຼາຍຢ່າງເນາະ. ກໍເລີຍມາເຈີນ້ອງສາວເນາະ ຄົນງາມເນາະ ຢູ່ເມືອງສາລະວັນເນາະ ຢູ່ຮ້ານຕະຫຼາດແຄມທາງ ຕະຫຼາດນີ້ ຕະຫຼາດນັດບໍ່ນີ້ ແມ່ນບໍ່? ເປີດຈັກມື້ເປີດນີ້ ມື້? ມີທຸກວັນອາທິດ. ໂອ້ ມີທຸກວັນອາທິດເນາະ. ໂອ້ ຖືວ່າ ກິນເຂົ້າເດີ ກິນເຂົ້າເດີ ກິນເຂົ້ານຳເພິ່ນແດ່. ທາງນີ້ບໍ່ກິນກໍໄດ້ດອກ ຊິເບິ່ງເພິ່ນກິນແລ້ວກໍແຊບແລ້ວນີ້. ພໍດີມາແວ່ກິນເຂົ້າກັນເນາະ ສຳລັບທີມງານຈັນດວງສາຍລຸຍ ທີ່ວ່າມື້ນີ້ກໍມານັ່ງກິນເຝີເນາະມື້ນີ້ ເພາະວ່າຊິເດີນທາງກັບສະຫວັນແລ້ວ ຫຼັງຈາກເສັດສິ້ນພາລະກິດໃນການແຂ່ງຂັນກິລາແລ້ວເນາະ. ມີທັງອາຈານໃຫຍ່ເນາະ ແລ້ວກໍທັງອາຈານຄຳສອນເພິ່ນ. ມື້ນີ້ເຮົາຊິໄປໃສຕໍ່ຈາກນີ້? ເຊບັ້ງຫຽງ ແວ່ເຊບັ້ງຫຽງກັນເນາະ. ເອົາ ບັດນີ້ບໍ່ສົນແລ້ວ ບັດນີ້ຜູ້ສາວນັ່ງໃກ້ກໍບໍ່ສົນແລ້ວ ບັດນີ້ ນຳເດີມື້ນີ້ ຫິວເຂົ້າແຮງແລ້ວ ເພາະວ່າເດີນທາງແຕ່ເຊົ້າເນາະ ຫິວເຂົ້າແລ້ວ ມາແຕ່ 7 ໂມງ. ຖືວ່າຢູ່ທາງສະຫວັນ ທີມງານ ແລະ ຫຼານພວກເຮົາກໍຈັດໂຕະຈັດຕັ່ງຖ້າແລ້ວເນາະ ເພາະວ່າເປັນວັນເກີດຂອງນັກກິລານະ ຮ້ານສະບາຍໃຈ ຮ້ານຊີ້ນດາດສະບາຍໃຈ ຖືວ່າທາງອາຈານສຸລິຍາ ແລະ ທາງອາຈານສຸພີ ອາຈານດວງຕາເນາະ ອາຈານກີແກ້ວເນາະ ທີມງານພວກເຮົານັກກິລາທີ່ໄດ້ຫຼຽນຄຳເນາະ ຖືວ່າສະຫຼອງວັນເກີດເດ້ ເຈົ້າຂອງວັນເກີດເພິ່ນ. ຢູ່ໃສເຈົ້າຂອງວັນເກີດນັ້ນ? ນາ ຫຼໍ່ເນາະ ເຈົ້າຂອງເກີດຫຼໍ່ມານີ້. ຂໍໃຫ້ເຈົ້າຂອງວັນເກີດມີຄວາມສຸກ ມີສຸຂະພາບແຂງແຮງເນາະ. ກິລາແຫ່ງຊາດ ເອົາຫຼຽນຄຳໃນກິລາແຫ່ງຊາດນີ້ ເອົາງານໃຫຍ່ກວ່ານີ້ອີກ. ອັນນີ້ແມ່ຄົວເນາະ ຖືວ່າຜົນສຳເລັດຢູ່ນຳແມ່ຄົວ ເຮັດອາຫານໃຫ້ກິນເນາະ ຖືວ່າອາຫານແຊບຫຼາຍ. ຖືວ່າຜົນສຳເລັດກໍມາຈາກນີ້ແຫຼະເນາະ ພໍ່ແມ່ຜູ້ປົກຄອງຂອງນັກກິລາ ເບື້ອງຫຼັງ ເບື້ອງຫຼັງ ຕ້ອນຮັບນັກກິລາ ແລະ ຄູຝຶກ ເພາະວ່າລູກຊາຍເພິ່ນກໍເຖິງມື້ນີ້ໄດ້ຈັດເລີຍເນາະ. ສຳລັບ ໂອ້ ຄາວີກັບອາຈານໂຊນີ້ ຖືວ່າຍົກໂປ້ແລ້ວກໍຄັກຫຼາຍ ເພິ່ນວ່າມື້ນີ້ຈັດໄປເນາະ. ສຳລັບຜູ້ປົກຄອງເພິ່ນກໍ ໂອ້ ໃຈດີຫຼາຍ ຊົມເຊີຍເດີ ສຳລັບຜູ້ປົກຄອງ ທັງກິລາທີ່ໄດ້ຫຼຽນຄຳຫັ້ນ. ມື້ນີ້ກໍຂໍຝາກກັນເດີ ໝູ່ເພື່ອນທຸກຄົນ ຜູ້ໃດສົນໃຈເນາະ ຮ້ານອາຫານ ຫຼືວ່າຮ້ານຊີ້ນດາດສະບາຍໃຈເນາະ ຜູ້ໃດສົນໃຈກໍໄປອຸດໜູນກໍໄດ້ເນາະ. ຮ້ານເພິ່ນຕັ້ງຢູ່ຂ້າງຕະຫຼາດສອງເລນເນາະ ຜູ້ໃດຊິຮູ້ດີເນາະ ຕະຫຼາດສອງເລນເນາະ. ສະນັ້ນໄດ້ເວລາແລ້ວສຳລັບວັນເກີດ ຈັດໄປ Happy Birthday.